ອນນີ້ເຮົາກໍໄດ້ມາຮອດອັນສະຖານທີ່ທ່ອງທ່ຽວແຫ່ງໜຶ່ງ ກໍຄືວັດຊຽງຂວັນ. ກ່ອນຊິເຂົ້າມາໃນໄດ້ກໍຕ້ອງໄດ້ຊື້ປີ້ເຂົ້ານະ ຄືເປັນລາຄາເງິນ 10,000 ກີບ. ສະຖານທີ່ແຫ່ງນີ້ຈະມີນັກທ່ອງທ່ຽວມາທ່ຽວຫຼາຍ ເພາະວ່າເປັນສະຖານທີ່ອັນເກົ່າແກ່ນະ. ດຽວເຮົາເຂົ້າໄປເບິ່ງນຳກັນເລີຍວ່າ ທາງໃນອັນມັນມີຫຍັງແດ່. ທາງໃນນີ້ກໍຈະມີອັນການຂາຍແນວຄົບແນວກິນນັ້ນແຫຼະ ຂອງຄົນທີ່ມັກທ່ອງທ່ຽວ ຈະມີແນວຄົບແນວກິນຫຼາຍ. ຂ້ອຍໃຊ້ຫຼັກຫ້າ ດຽວຊິພາເຂົ້າໄປເບິ່ງວ່າທາງໃນພຸ້ນ ມັນເປັນໜ້າຕາເປັນຈັ່ງໃດ. ມັນເປັນຫຍັງວ່າຄົນລາວ ແລະ ຄົນຕ່າງປະເທດຕ້ອງພາກັນເຂົ້າມາທ່ຽວຊົມແຖວນີ້. ສະຖານທີ່ແຫ່ງນີ້ກໍໜ້າຈະເປັນຫຼາຍຮ້ອຍປີມາແລ້ວ ເພາະຕາມການສັງເກດ ມັນຈະມີອັນວັດຖຸບູຮານທີ່ເກົ່າແກ່. ອັນນີ້ກໍຄືແຜນບ້ານທີ່ເຂົາເຈົ້າຊີ້ທິດທາງວ່າແຕ່ລະຈຸດ ແຕ່ລະຈຸດມັນຊິມີຫຍັງແດ່. ດຽວຈະໃຫ້ເບິ່ງທຸກຊອກທຸກມຸມເລີຍວ່າ ຢູ່ແຖວນີ້ມັນຈະມີຫຍັງທີ່ເປັນຕາເບິ່ງແດ່. ອັນນີ້ກໍຄືພະ ພະນີ້ກໍບໍ່ຮູ້ຈັກວ່າເຂົາສ້າງໃນສະໄໝໃດ ແຕ່ເບິ່ງການສ້າງກໍໜ້າຈະເຮັດປັດຈຸບັນ ແຕ່ວ່າພອກສີໃໝ່ເພື່ອໃຫ້ມັນຄືອະດີດ. ສຳລັບປະຕູທີ່ທາງເຂົ້າ ແຕ່ສ່ວນພະທີ່ຢູ່ທາງໃນນີ້ແຫຼະ ແມ່ນໄດ້ສ້າງຂຶ້ນມາຫຼາຍປີແລ້ວ ເພາະວ່າເປັນເບິ່ງຕາມການສັງເກດເບິ່ງນະ ເປັນມີການໝອກເຖົ້າຈັບຢູ່ອັນໃນຮ່າງພຸດທະຮູບຫັ້ນ. ອັນນີ້ຄືພະພຸດທະຮູບຫັ້ນແຫຼະ ທີ່ເຂົາເຈົ້າສ້າງມາຫຼາຍປີແລ້ວ. ດຽວຊິພາໄປເບິ່ງວ່າແຕ່ລະອົງ ແຕ່ລະອົງມັນມີຄວາມແຕກຕ່າງກັນ. ຄົນລາວເຮົາກໍຄືຊິກາບໄຫວ້ບູຊານຳກັນນັ້ນແຫຼະ. ທາງພຸ້ນກໍຈະເປັນ ກໍບໍ່ຮູ້ຈັກແຫຼະ ແມ່ນຊິວ່າພະກໍບໍ່ແມ່ນ ແຕ່ເປັນແບບຄືມາປຸງເປົານີ້. ສ່ວນຫຼາຍຊິມີຄົນຈີນມັກທ່ຽວເຂົ້າມາແທ້. ຄົນຈີນກໍຊິເອີ້ນວ່າແບບວ່ານາງ ຊິວ່າຫຍັງ ນາງ ນາງມັນຢູ່ໃນທະເລນະ ຜີເສື້ອສະໝຸດ. ໜ້າຕາລະແມ່ນເບິ່ງຄືກັບຜີເສື້ອສະໝຸດ ຫຼືວ່າຈະເປັນແບບນັ້ນບໍ່ ສະໄຕແບບຍັກ ຍັກທີ່ວ່າກິນກົບກິນເດືອນຫັ້ນນະ ແຕ່ກໍບໍ່ຈັກດອກວ່າມັນແມ່ນຫຍັງ. ອັນນີ້ກໍຄືແບບລັກສະນະແບບວ່າ ເປັນຮີດຄອງປະເພນີຂອງອິນເດຍ ທີ່ລັກ ທີ່ຄືອັນ ແມ່ນຫຍັງວະ ເປັນສາສະໜາຂອງອິນເດຍ ຈັກຊື່ນັ້ນນະ ຊື່ເລີງນະ ບໍ່ຈື່ຄືກັນ ແຕ່ວ່າສັງເກດເບິ່ງເອົາ ຊິມີລູກຊາຍແລ້ວກະລູກສາວ. ອັນນີ້ກໍບໍ່ຈື່ຄືກັນວ່າມັນເລື່ອງຫຍັງ ເພາະວ່າມັນຈະມີເລື່ອງຕົວໜຶ່ງອັນ ທີ່ເປັນລະຄອນຫັ້ນນະ ລະຄອນທີ່ອັນຊາວອິນເດຍເຂົາມັກຫຼິ້ນເນາະ ໂດ່ງດັງຫຼາຍເລື່ອງ. ອັນນີ້ກໍຄືໜ້າຈະເປັນເຈົ້າແມ່ກວນອິມ. ຕາມຜ່ານການສັງເກດເບິ່ງແລ້ວນີ້ ວັດຊຽງຂວັນ ໜ້າຈະເປັນວັດທີ່ແບບຮວມເອົາອັນບັນດາສິ່ງທີ່ກາບບູຊາ ຫຼືວ່າບັນດາອັນວັດທະນະທຳແຕ່ລະສະໄໝ ຫຼືວ່າແຕ່ລະປະເທດ ເພື່ອເຂົ້າມາຢູ່ໃນສະຖານທີ່ແຫ່ງນີ້ ໜ້າຈະ ແຕ່ບໍ່ແມ່ນເປັນການສ້າງໃນປັດຈຸບັນ. ຕາມການສັງເກດແລ້ວມັນເປັນການສ້າງແຕ່ເມື່ອກ່ອນ ແຕ່ບໍ່ຮູ້ຈັກວ່າຍຸກສະໄໝໃດ. ແຕ່ໜ້າຈະດົນນານມາແລ້ວ. ທາງຫຼັງນີ້ກໍເປັນພະພຸດທະຮູບ. ບາງທີກໍອາດຈະເປັນທະຫານສະໄໝກ່ອນ ຄັນບໍ່ແມ່ນພະພຸດທະຮູບນະ. ອັນນີ້ຄືງູເນາະ ມີທັງງູ ແລະ ພະຍານາກ. ນີ້ຊິພາເຂົ້າໄປທ່ຽວຊົມແຖວໆນີ້ ວ່າມັນມີຫຍັງເປັນຕາເບິ່ງນະ. ເຂົາເຈົ້າວ່າສະຖານທີ່ແຫ່ງນີ້ນີ້ ເຂົາເຈົ້າຈະບໍ່ໃຫ້ຄົນທີ່ກຳລັງຖືພາເຂົ້າມາ ຈະພວກທີ່ຄົນທີ່ກຳລັງຖືພາແມ່ນເຂົາເຈົ້າຈະໃຫ້ຢູ່ນອກໝົດ. ເພາະວ່າເຂົາເຈົ້າເຊື່ອຖືວ່າເປັນສະຖານທີ່ທີ່ສັກສິດ ແລະ ບໍ່ໃຫ້ອັນຜູ້ທີ່ຖືພານັ້ນເຂົ້າມາ. ສ່ວນຫຼາຍກໍຄືຊິມີແບບສິ່ງທີ່ເກົ່າແກ່ໝົດຫັ້ນແຫຼະ. ຍ່າງເຊີເວີເຊເວຕາມນີ້ແຫຼະ. ສະຖານທີ່ແຫ່ງນີ້ກໍມັນກໍບໍ່ຄ່ອຍຄຶກຄື້ນ ເພາະວ່າບໍ່ມີຕູ້ ບໍ່ມີອັນແອມໃຫ້ເປີດໃນພາກວັດເດ້ຊະ. ແຕ່ວ່າບໍ່ເຫັນຍາຄູເດ້. ມາແລ້ວຊິເຂົ້າໄປເບິ່ງວ່າທາງໃນມີຍາຄູຫຼືບໍ່ ເພາະວ່າຕາມການເຂົ້າທາງໜ້າລະແມ່ນບໍ່ມີຍາຄູ. ຊື່ວ່າວັດ ແຕ່ບໍ່ຮູ້ຈັກວ່າຍາຄູຢູ່ໃສ ໜ້າຈະຢູ່ທາງໃນພຸ້ນ. ບໍ່ຮູ້ຈັກວ່າພະພຸດທະຮູບແຕ່ລະອົງນະ ມີຄວາມໝາຍ ຫຼືວ່າມີຊື່ວ່າໃດກໍບໍ່ຮູ້ຈັກ ບໍ່ສາມາດອະທິບາຍໄດ້. ອັນນີ້ກໍໜ້າຈະເປັນພະລືສີທີ່ກຳລັງຍ່າງ ແລ້ວກໍດຶງໄມ້ກັນເທົ້າ ສັ້ນໄມ້ກັນເທົ້າ. ອັນນີ້ກໍບໍ່ຮູ້ຈັກວ່າແມ່ນຫຍັງ ແຕ່ຕາມການສັງເກດແລ້ວ ອັນນີ້ແມ່ນກ້ອນປູນ ອັນທີ່ເຂົາເຈົ້າຖື ອັນນີ້ກໍກ້ອນປູນ ອັນນີ້ກໍຄືອັນກະບອກປູນນະ ເຂົາເຈົ້າທີ່ມັກແຂ້ວໝາກນະ ເຂົາເຈົ້າທີ່ມັກກັນໃສ່ປູນນັ້ນ. ອັນນີ້ງູ ງູເຫົ່າ. ຕາມການສັງເກດມາແລ້ວນີ້ ໜ້າຈະເປັນແບບ ເຂົາເຮັດແບບວ່າຮູບພາບ ພາບທີ່ແບບສະໄໝກ່ອນນະ ແລະ ນິມິດຂຶ້ນເພື່ອສະທ້ອນໃຫ້ເຫັນສັງຄົມໃນປັດຈຸບັນ ໃນອັນສະໄໝນັ້ນ. ສະໄຕແບບເລື່ອງເລົ່າ ເລື່ອງເລົ່າ ແຕ່ບໍ່ສາມາດເຮັດເປັນອັນຮູບພາບ ຫຼືວ່າເປັນລະຄອນໄດ້ ກະເລີຍໄດ້ສ້າງສູນລວມທີ່ແບບມີທັງຍາຄູ ແລ້ວກະຄົນທີ່ທຳມະດາ ແລ້ວກະສັດສາວາສິ່ງ ບໍ່ວ່າຈະເປັນງູງຽວຫຍັງແຫຼະ ຕາມເຫັນມັນມີງູ ມັນມີນັກຂຸດຢູ່ເດ້ ພະຍາຄຸດກໍມີ. ໜ້າຈະມີອັນສັງສິນໄຊບໍ່ນະ. ກໍມີທັງຄຸດ ມີທັງແຖມ ມີທັງສັງສິນໄຊ ຫຍັງຫຼາຍ ຫຼາຍໆຢ່າງ. ເພາະວ່າເປັນສະໄໝເມື່ອກ່ອນມີຫຍັງແລ້ວ ເຂົາເຈົ້າຈະຜະລິດຂຶ້ນມາ ຫຼືວ່າສ້າງຂຶ້ນມາເລີຍ. ອັນນີ້ບໍ່ຮູ້ຈັກວ່າຍັກກຸມພັນຫຼືແມ່ນໃຜ ແຕ່ວ່າເຫັນໂຕສູງຫຼາຍ ກຳລັງອຸ້ມເອົາອັນ ແມ່ນໃຜກໍບໍ່ຮູ້ຈັກ ແຕ່ໃນລະຄອນໜ້າຈະມີດອກ ລະຄອນລາວລ້ານຊ້າງເຮົາ. ເຂົາເຈົ້າເປີດນີ້ຈະເປີດ ເລີ່ມເປີດແຕ່ 8 ໂມງ ແລ້ວເຂົາເຈົ້າກໍຈະປິດ. ອັນນີ້ກໍບໍ່ຮູ້ຈັກແມ່ນໃຜ. ເຂົາເຈົ້າທາງໃຕ້ຖານຂອງພະພຸດທະຮູບກະຈະໄດ້ຂຽນໃສ່ແລ້ວວ່າ ເປັນພະຊະນິດນັ້ນຊະນິດນີ້ ແຕ່ວ່າຜ່ານການເວລາມາຫຼາຍປີ ການຂຽນນັ້ນມັນກໍເລີຍຫຼຸດນ້ອຍຖອຍລົງ ກໍຄືຈືດຈາງຫາຍ. ຄັນຊິອ່ານກໍໄດ້ຢູ່ດອກ ພໍດ້ານພໍດີນັ້ນລະ. ຖ້າວ່າຜູ້ໃດມັກເບິ່ງລະຄອນເລື່ອງແຕ່ເກົ່າ ຢູ່ໃນນີ້ອາດຈະມີໝົດ. ມີຫຼາກຫຼາຍສາຍພັນ ມີຮອດນາງເງືອກຢູ່ນີ້ລະ. ດຽວຊິພາໄປເບິ່ງນາງເງືອກເດີ. ອັນນັ້ນກໍຄືໜ້າຈະເປັນ ໜ້າຈະເປັນອັນລຳມະສູນ ສ່ວນຜູ້ນັ້ນກໍໜ້າຈະເປັນນາງເມຂະລາ ທີ່ທ້າວ ຫຍັງວະ ເອີ້ນວ່າລຳມະສູນມັນຕາມຫານາງເມຂະລາຢູ່ເທິງຟ້ານະ ແລ້ວກໍແກວ່ງຂວານໄປມາ ເພື່ອຊິ ໜ້າຈະ ກໍບໍ່ຮູ້ຈັກ ຮູ້ຈັກເລກ. ອັນນີ້ກໍບໍ່ຮູ້ຈັກ ມີແຕ່ເບິ່ງເອົາລະ. ມັນຈະມີເລື່ອງ ຄືຍັກກຸມພັນ ມັນໄປຈັບເອົານາງຫຍັງ ບໍ່ຮູ້ຈັກຊື່ລະ ນາງຜົມຫອມບໍ? ມັນມີເລື່ອງລະຄອນເລື່ອງໜຶ່ງ ທີ່ອັນ ມີຍັກຕົວໜຶ່ງທີ່ໄດ້ໄປຈັບເອົາເມຂອງພະເອກ ແລ້ວພະເອກກໍເລີຍຕາມຫາ. ແຕ່ສັງເກດດີໆຢູ່ ມັນແມ່ນຫີນສະໄໝກ່ອນ ຫຼືວ່າສ້າງຂຶ້ນສະໄໝນີ້. ອັນນີ້ກໍໜ້າຈະສ້າງຂຶ້ນບໍ່ດົນດອກ ເພາະວ່າຕາມການສັງເກດ ສ້າງຂຶ້ນໜ້າຈະບໍ່ດົນ ປະມານ 100 ປີກ່ອນ ຄິດວ່ານະ ຄິດວ່າໜ້າຈະ 100 ປີກ່ອນ. ອັນນີ້ກໍບໍ່ເຂົ້າໃຈຄວາມໝາຍວ່າ ມັນແມ່ນຫຍັງ ບ່ອນທີ່ອັນ ຜ່ານໄປ 15 ນາທີເນາະ ຕອນນີ້ນະ ຜ່ານໄປ 15 ນາທີ ແຕ່ວ່າຍັງບໍ່ສາມາດເບິ່ງໄດ້ທົ່ວເຖິງໝົດທຸກບ່ອນ. ບໍ່ແມ່ນອັນນີ້ກົບກິນເດືອນບໍ່ນະ ບ່ອນທີ່ເຂົາເຈົ້າອັນ ບໍ່ ເຂົາວ່າກົບກິນເດືອນທຸກມື້ນີ້ນະ ຫຼືວ່າແມວອົມພະຈັນນະ. ຊ້າງສາມຫົວຢູ່ນັ້ນ. ຢູ່ນີ້ໜ້າຈະບໍ່ມີຍາຄູ ເພາະວ່າບໍ່ເຫັນຍາຄູອົງໃດ. Well, I've been there 50 years almost. ສ່ວນຫຼາຍຊິມີຊາວຕ່າງຊາດຫຼາຍ. ຄົນລາວຊາວພຸດເຮົາຄືຊິບໍ່ເຫັນ. ຄັນຊິມີກໍຕອນຍາມທີ່ແບບເທດສະການໃດໜຶ່ງ. ຍັງມີຫຼາຍບ່ອນທີ່ຈະໄປ ຕອນນີ້ຍັງໄປບໍ່ໄດ້. ເຈົ້າແມ່ກວນອິມ ສາສະໜາຈີນເນາະ. ຄັນວ່າກາງຄືນເຂົາເຈົ້າມາຖ່າຍທຳ ຄືຊິຄັກ ມາຖ່າຍ ມາທ່ອງທ່ຽວ ແຕ່ວ່າ 8 ໂມງ ຢູ່ນີ້ສາມາດຂຶ້ນໄດ້ເນາະ ແຕ່ວ່າເຂົາເຈົ້າວ່າຫ້າມ ບໍ່ແມ່ນຫ້າມ ລະວັງ ລະວັງຕົກ ແລ້ວກໍລະວັງມື່ນພື້ນຫັ້ນແຫຼະ. ດຽວເຮົາຊິຂຶ້ນເບິ່ງວ່າມັນເປັນຈັ່ງໃດເທິງ. ຂຶ້ນໄປຕົກລົງມາຄັກເນາະ. ມັນເປັນຂັ້ນໄດທີ່ນ້ອຍໆຫຼາຍ. ໂອ້ຍ ສຽວເລີຍ ເຮົາຈະບໍ່ຂຶ້ນມານະ. ຮະ ເມື່ອຍ. ທາງຫຼັງມັນກະເປັນຕາເບິ່ງ. ຢູ່ທາງໃນນີ້ກະມີ ບໍ່ຮູ້ຈັກວ່າໃຜທີ່ເຂົ້າມາຂຽນຢູ່ນີ້. ການຂຽນຢູ່ໃນນີ້ໜ້າຈະເປັນແບບວ່າ ຜູ້ໃດທີ່ມີຄວາມປາດຖະໜາໃດ ແລ້ວກໍຂຽນໃສ່ຜານີ້ ແລ້ວກໍຂໍໃຫ້ຄວາມເປັນຈິງແມ່ນຕາມທີ່ເຮົາຂຽນນະ. ໜ້າຈະແບບນັ້ນ ເພາະວ່າຜ່ານການອ່ານແລ້ວແມ່ນມີແຕ່ຂໍໃຫ້ຂ້ານ້ອຍໝົດນະ ມີຂໍໃຫ້ຂ້ານ້ອຍນັ້ນອັນນີ້ ມີຄວາມຮັກທີ່ດີແບບໃດ ຕາມແຕ່ວ່າກັນ. ອັນນີ້ເປັນການຂຽນຢ່າງໜຶ່ງກໍຄື ສິ້ນປີນີ້ ຂໍໃຫ້ຂ້ານ້ອຍມີເງິນຊື້ລົດເກັງຂັບດ້ວຍເຖີດ. 26 ລ້ານບາດ ດຽວຖືກ ສາທຸ ສາທຸ ໜ້າຈະນັ້ນ. ສ່ວນທີ່ອ່ານບໍ່ອອກນີ້ ມັນເປັນແບບວ່າການຂຽນທີ່ຊ້ຳກັນ ມັນພາກັນຂຽນຫຼາຍຄົນ ຊ້ຳກັນ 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 ແລ້ວກໍໄດ້ເຮັດໃຫ້ອັນອ່ານອອກ ມີບາງບ່ອນທີ່ເຂົາເຈົ້າຖືກເພິດມາ. ເຮົາກໍມີມິກຢູ່ກ້ານໜຶ່ງໃນກະເປົາ ລອງຂຽນເນາະ ວ່າຊິຂຽນຫຍັງດີ. ຂຽນຫຍັງວະ? ລອງຂຽນເນາະ ຂຽນລອງເບິ່ງ ບາງທີອາດຈະເປັນຈິງກໍເປັນ. ໝູ່ເຈົ້າວ່າຂຽນມັນຊ້ຳຢູ່ ມັນຊິອອກແນວໃດ ໝູ່ເຈົ້າ. ອັນນີ້ກໍຊິລອງຂຽນເອົາເບິ່ງ ດຽວຊິລອງເບິ່ງ ຄືຊິຢາກຮູ້ເນາະວ່າຂ້າພະເຈົ້າຊິຂຽນຫຍັງ. ເປັນການຂຽນທີ່ຍັງບໍ່ທັນອອກ ເພາະວ່າມັນເປັນມິກ ມັນເບິດ.